ອົງການອາຫານໂລກນານາຊາດໄດ້ແຈກເຂົ້າ 500 ໂຕນ ເພື່ອຊ່ວຍເຫຼືອຜູ້ທີ່ຖືກຜົນກະທົບຈາກໄພນ້ຳຖ້ວມ. ສະບາຍດີທ່ານຜູ້ຊົມ, ພາຍຫຼັງທີ່ພາຍຸໂພດູ ແລະ ພາຍຸກາຈິກິ ທະລຸຜ່ານເຂດພາກກາງພາກໃຕ້ ສປປ ລາວ ໃນລະຫວ່າງທ້າຍເດືອນ 8 ຕໍ່ຕົ້ນເດືອນ 9 ປີ 2019 ທີ່ຜ່ານມາ, ຈຶ່ງເຮັດໃຫ້ມີຜູ້ເສຍຊີວິດທັງໝົດ 14 ຄົນ, 88,000 ຄົນສູນເສຍເຮືອນຢູ່ອາໄສ ແລະ ສູນເສຍຄວາມເປັນຢູ່ເຖິງ 4,000 ຄົນ ຢູ່ທີ່ແຂວງຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ ແລະ ແຂວງຈຳປາສັກ. ຕໍ່ເຫດການດັ່ງກ່າວ, ລັດຖະບານ ສປປ ລາວ ກໍໄດ້ຮີບດ່ວນຊ່ວຍເຫຼືອ ນັບທັງພາກລັດ, ພາກທຸລະກິດ ແລະ ບຸກຄົນ ກໍໄດ້ປະກອບສ່ວນຊ່ວຍເຫຼືອບໍລິໂພກອາຫານ, ເຄື່ອງດື່ມ, ເຄື່ອງໃຊ້ ແລະ ທຶນ ຈຳນວນຫຼວງຫຼາຍ. ພ້ອມນັ້ນ, ທັງອົງການສາກົນ, ເພື່ອນບ້ານໃກ້ຄຽງ ກໍໄດ້ປະກອບສ່ວນຊ່ວຍເຫຼືອໃນຄັ້ງນີ້. ອົງການອາຫານໂລກຂອງນານາຊາດກໍໄດ້ສະໜັບສະໜູນ, ຊຶ່ງແມ່ນປະເທດເກົາຫຼີໃຕ້ໂດຍຜ່ານອົງການອັບເຕຍ ອາຊຽນພລັສ ກໍແຈກຢາຍເຂົ້າ 500 ໂຕນໄປໃຫ້ຜູ້ຖືກຜົນກະທົບຈາກໄພນ້ຳຖ້ວມໃນເຂດພາກກາງ ແລະ ພາກໃຕ້ ສປປ ລາວ. ຈຳນວນເຂົ້າດັ່ງກ່າວໄດ້ສົ່ງຈາກປະເທດເກົາຫຼີໃຕ້ຮ່ວມກັບປະເທດຈີນ, ປະເທດຍີ່ປຸ່ນ. ປັດຈຸບັນເຂົ້າຈຳນວນນີ້ກໍໄດ້ແຈກຢາຍໄປເຖິງ 32 ເມືອງ ໃນຫ້າແຂວງພາກກາງ ແລະ ພາກໃຕ້ ຈຳນວນ 33,000 ຄົນ ຜູ້ທີ່ຖືກຜົນກະທົບຈາກໄພນ້ຳຖ້ວມ. ແຂວງອຸດົມໄຊມີແຫຼ່ງທ່ອງທ່ຽວຫຼາຍແຫ່ງທີ່ໜ້າປະທັບໃຈ ເຊັ່ນ ແຫຼ່ງທ່ອງທ່ຽວຕາດນ້ຳກັດ ທີ່ບ້ານແຟນເມືອງໄຊ, ຖ້ຳຈອງອອງທີ່ບ້ານຈອມອອງເມືອງໄຊ, ຕາດຕາແລ ແລະ ຕາດນ້ຳແຮງທີ່ບ້ານກະຕ່າງຢາເມືອງຮຸນ ແລະ ນ້ຳອອກຮູທີ່ບ້ານນາທົ່ງເມືອງນາໝໍ້, ອ່າງນ້ຳຫີນບ້ານຫ້ວຍອຸ່ນເມືອງໄຊ. ຕາດຕາແລເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ບ້ານຕາແລ, ຫ່າງຈາກເມືອງຮຸນປະມານ 40 ກິໂລແມັດ, ທາງເຂົ້າເປັນທາງແດງ. ຕາດຕາແລລວມມີເຈັດຕາດດ້ວຍກັນ, ຕາດໃຫຍ່ຕາດນ້ອຍຢາຍກັນໄປ, ຊຶ່ງມີຄວາມຍາວ 600 ກວ່າແມັດ. ຕາດທີໜຶ່ງສູງ 7 ແມັດ ແລະ ກວ້າງ 8 ແມັດ. ຕາດທີສອງສູງ 15 ແມັດ, ກວ້າງ 7 ແມັດ. ຕາດທີສາມສູງ 15 ແມັດ, ກວ້າງ 11 ແມັດ. ຕາດທີສີ່ສູງປະມານ 16 ແມັດ, ກວ້າງ 27 ແມັດ. ຕາດທີຫ້າສູງ 40 ແມັດ, ກວ້າງ 27 ແມັດ. ຕາດທີຫົກສູງ 13 ແມັດ, ກວ້າງ 28 ແມັດ ແລະ ຕາດທີເຈັດສູງ 55 ແມັດ, ກວ້າງ 35 ແມັດ.